ກ່າວທັກທາຍສະບາຍດີເນາະ, ມື້ນີ້ເຮົາກະມາເຮັດຂອງລາພູເນາະ. ເຮັດແລ້ວນີ້ເຮັດຢູ່ບ້ານນອກສຸດນີ້ກະມາເຮັດຢູ່ບາງປານີ້ເນາະ, ເປັນມາເບິ່ງຢູ່ທາງໃນຂອງລາພູເນາະ. ສັບເຂົ້າໄຮ່ນີ້ຕ້ອງເຮັດພີນີ້ກ່ອນເນາະ, ເຮັດຂອງລາພູນີ້ນະເນາະ. ດຽວນີ້ເຮົາກະກັບມາເຮັດກິນຢູ່ບາງປາເນາະ. ສ່ວນໜຶ່ງມັນກໍແກງກິນ ແລ້ວກໍສ່ວນໜຶ່ງມັນກໍປິ່ນໄວ້ເນາະ. ດຽວຈັກໜ້ອຍສຸກແລ້ວໄປກິນກັນເນາະ. ຄ່ອຍຜັກຫອມແລ້ວກໍໃສ່ເນາະ, ໃສ່ຕົວໜຶ່ງ ໃສ່ແລ້ວ ແລ້ວກໍມາເປົ່າ. ເຖົ້າແກ່ກໍມາເນາະ, ຂາດໄວ້ກິນເນາະ. ມາປະຈຳຕັດທີ່ແກ່ຂອງໄມ້ເດີ ມາເຮົາກໍມາດາດາ ຢາກມາທີ່ນີ້ມາ ເນາະ ໂລກຄຸລຸເນາະ ເນາະ ເນາະ ມັນເທົ່າແກ່ເນາະ ຢາກຄັນເອົາເຮັດນະ ໂລກຄຸລຸເນາະ. ເອີ ມາ ມັນກະສຸກແລ້ວເນາະ, ສຸກແລ້ວກໍລົງມາແລ້ວກໍຜັກຫອມໃສ່ເນາະ, ໄປກິນນຳກັນເບິ່ງເນາະ ແຊບບໍ່ ບໍ່ແຊບບໍ່. ໂອ້ ແລ້ວມາຄຸຍດ້ວຍ ແລ້ວມາຄຸຍແກ່ ແລ້ວມາຄຸຍກັນຢູ່ ແລ້ວຄຸຍຢູ່. ບາງປາເນາະ ຢູ່ນີ້ເນາະ, ກິນເຂົ້າແລ້ວ ຕົວມາຕັ້ງເຂົ້າໄປບັງເນາະ. ປູກຜັກຫໍ່ຫຍັງບໍ່ ຈັ່ງນີ້ໄວ້ເນາະ, ຜັກຫອມແດ່ ແລ້ວກໍສາລີແດ່. ຕີໄອ້ ດໍ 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 ໄອ້ ດໍ ດໍ ໄອ້ລະ ຕິເລີຍຊິ. ເຮັດບັດນີ້ເຮົາກໍຊິຕັ້ງເຂົ້າແລ້ວກໍໄປບ້ານເນາະ. ທຸບ ເຮີ້ຍ ເອີ ໃຫ້ຮູ້ໄວ້ຈັກໜ້ອຍ ເຮົາບໍ່ໄດ້ຢູ່ນຳເມຍເຮົາ. ເອີ ໂຈປະຊາຊົນເຂົາລ່ອງຫົວຢູ່ເນາະ, ດຽວນີ້ກໍມາຮອດບ່ອນລ່ອງຫົວໄວ້ເນາະ. ເຮີ້ຍ ໂອເຄ ດຽວນີ້ປະຊາຊົນເຂົາກໍສັກເຂົ້າໄຮ່ແລ້ວເນາະ, ມາຮອດນີ້ກະເຮົາເຮັດພີມາແລ້ວ. ອໍ ລອງອາຈານເລີຍຮະ. ໂອເຄ ດຽວນີ້ເຮົາກະໃກ້ຊິຮອດບ້ານແລ້ວເນາະ ມາຮອດຢູ່ສວນຢາງພາລານີ້ ຢູ່ແຄມບ້ານນີ້. ໂອເຄ ດຽວນີ້ເຮົາກະມາຮອດບ້ານແລ້ວເນາະ. ຄລິບນີ້ກະປະມານນີ້ເນາະ ຢ່າລືມຝາກກົດໄລ ກົດແຊ ກົດຕິດຕາມດ້ວຍນະເພື່ອນໆ. ຄລິບໜ້າຄ່ອຍພົບກັນໃໝ່ ບາຍ.